ບາຍດີ ມື້ນີ້ເຮົາຊິມາເຮັດນ້ຳຢາຂ້າເຊື້ອໄວຣັສເນາະ. ອຸປະກອນກໍຊິມີ ນ້ຳຮ້ອນຕົ້ມສຸກ ເຫຼົ້າ 90 ໄຮໂດຣແຊນ 6% ເນາະ ແລ້ວກໍຊິມີເຈວ. ທຳອິດເຮົາ ຮັກປະມານນີ້ ຢາຂ້າເຊື້ອ ອັນນີ້ນ້ຳເຫຼົ້າ 90 ເນາະ. ຈາກນັ້ນ 250. 250 ເນາະ ປະສົມນ້ຳດື່ມ. ຫຼັງຈາກນັ້ນ ໄຮໂດຣ 6%. ຕົວນີ້ 30 ເນາະ 30 ມິນລິດ ເຮົາອາດຈະເອົາ 15 ມິນລິດພໍ ປະມານນີ້. ໄປ ຈາກນັ້ນເຮົາຈະເອົາເຈວ ຖືວ່າເສັດສິ້ນເນາະ. ນີ້ແມ່ນນ້ຳເຊື້ອ ສ່ວນຕົວນີ້ ອັນນີ້ແມ່ນກ່ອງພາຊະນະບັນຈຸຂອງເຮົາທີ່ບັນຈຸໃສ່ ເຮົາລ້າງ ເຮົາລ້າງສະອາດເລີຍ.